ທັກທາຍສະບາຍດີພີ່ໆນ້ອງໆເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ນະເປັນພາບບັນຍາກາດເນາະ ຂອງວັນທີ 14 ບໍ່ ມື້ນີ້ເນາະ ຂອງວັນທີ 14 ເດືອນ 6 ເດືອນ 7 ເດືອນ 7 ເດືອນ 7 ຂໍປະທານໂທດ ເດືອນ 7 ປີ 2026 ເນາະ. ທາງພໍ່ໝັ້ນພາເລາະໄດ້ອອກມາ ອັນນີ້ລະ ມາຖ່າຍພາບຄືນເນາະ ຖ່າຍພາບເກົ່າຄືນ ເພາະວ່າສະໄໝປີ 2025 ພໍ່ໝັ້ນພາເລາະກະໄດ້ມາຖ່າຍທຳ ມາຢືມມາຢາມເພິ່ນ ຜ່ານໄປເກືອບຈະເທົ່າປີເນາະ ຈົນປີ 2026 ແລ້ວກໍເລີຍຄຶດຮອດຄຶດເຖິງເພິ່ນ ລະໄດ້ມາຢ້ຽມມາຢາມລຸງໄໝ ລຸງໄໝທີ່ວ່າເພິ່ນຖືກຕົກອັບຫັ້ນລະເນາະ. ເມຍກະຕາຍປະ ລູກກະພິການ ໄປໃສມາໃສກໍບໍ່ໄດ້ ໄປຕະຫຼາດຕະຫຼີກະພາວໄປພາວມາ. ໂອ້ ຢູ່ນະ. ສະບາຍດີລຸງໄໝ. ໂອ້ ປານນີ້ຈະໄດ້ເຫັນໜ້າເຫັນຕາເນາະ. ຂ້າມໄປເກືອບຈະເປັນປີແລ້ວ ບໍ່ໄດ້ມາຫາເຈົ້ານະ. ຢ່າວ່າແຫຼະ. ໂອ້ ເປັນຈັ່ງໃດ ອັນ ຢູ່ດີມີແຮງຢູ່ບໍ່? ໂອ້ ມາມື້ນີ້ຍ້າຍບ່ອນຢູ່ໃໝ່ ຍ້າຍບ່ອນຢູ່ ໂອ້ ແລ້ວ ມາຢູ່ພີ້ແລ້ວດຽວນີ້. ລູກເຕົ້າກໍຍັງ ອັນ ສະບາຍດີຢູ່ເນາະ. ຈ້າ ຈ້າ ດີໃຈນຳ ດີໃຈນຳ. ໄດ້ຍິນຂ່າວວ່າເພິ່ນຍ້າຍຈາກບ່ອນຢູ່ເກົ່າ ວ່າມັນເປັນຢູ່ປ່າຢູ່ດົງ ບໍ່ມີເຮືອນຄົນເນາະ. ແລ້ວກໍເລີຍ ໂອ້ຍ ມື້ໃດມື້ໜຶ່ງ ແຕ່ເກົ່າກໍຝົນຕົກ ມື້ນີ້ນະມັນວ່າງແດ່ລະ ຈັ່ງມາຢ້ຽມມາຄອຍ. ມາຢ້ຽມມາຄອຍ. ເພິ່ນໄດ້ໃຫ້ມາເຝົ້າ ອັນນີ້ເປັນ ມັນເປັນສາງເນາະ ເປັນສາງໂກດັງເກົ່າເພິ່ນເນາະ. ແມ່ນລະ. ໂອ້ ໂອ້ ເອົາ ກໍດີໃຈນຳເດີ ເພາະວ່າກະມັນມີເຮືອນຜູ້ເຮືອນຄົນເດ້ ຢູ່ແຖວໆນີ້ ເຂົາເຈົ້າກໍອອກມາຢູ່ໄຮ່ຢູ່ນາ ກໍໄດ້ໝູ່ໄດ້ຄູ່ ເວລາກາງຄ່ຳກາງຄືນເນາະ ເຈັບເປັນເອັນອຸ່ນກໍພໍໄດ້ນັ້ນ. ຢູ່ປ່າຢູ່ດົງນັ້ນນະ. ຄັນຜູ້ໂຈນຜູ້ຮ້າຍຂະໂມຍຄຶດຕ່າງ ເຈົ້າ ຢາກເຮັດຫັ້ນເຮັດນີ້ໃສ່ລູກໃສ່ເຕົ້າ ກໍມັນຫຼາຍຄົນ ມັນແປນແບບນີ້ກໍບໍ່ ກ້າມາແລ້ວ ເນາະ ມັນກໍບໍ່ກ້າມາເນາະ. ເຂົ້າທາງພຸ້ນກໍໄດ້ຢູ່ນະ. ໂອ້ ຫຼາຍທາງເຂົ້າຢູ່ຕອງນັ້ນ ມັນກໍຢ້ານ. ໂອ້ ໂອ້ ຊິເລົ່າ ຊິບັນລະຍາຍໃຫ້ທ່ານຜູ້ຊົມຟັງຕື່ມເນາະ. ປີ 2025 ກໍໄດ້ເວົ້າໄປແລ້ວ ແຕ່ມັນຂອງກິນບໍ່ກິນມັນເນົ່າເນາະ ເພິ່ນວ່າ ຂອງເກົ່າກໍບໍ່ເລົ່າມັນລືມ. ເລື່ອງສະພາບຊີວິດການເປັນຢູ່ຂອງລຸງໄໝນີ້ລະ ເພິ່ນນີ້ລະ ແຕ່ກ່ອນນັ້ນລະ ກໍມີລູກມີເມຍຢູ່. ມີລູກມີເມຍຢູ່ ແລ້ວກໍໄດ້ມາເຝົ້າສວນເຝົ້າດິນໃຫ້ ອັນຜູ້ເພິ່ນມີຫັ້ນລະເນາະ ກໍວ່າຊິຂໍດິນຂໍດອນນຳເພິ່ນເປັນເວລາ 20 ປາຍປີ ບ່ອນຢູ່ປ່າບ່ອນເວົ້າພຸ້ນລະ. ບາດນີ້ເມຍເພິ່ນລະໄດ້ເສຍ ໄດ້ຈາກໄປແລ້ວ. ບາດນີ້ລາວຊິໄປທຳງານ ຫາລ້ຽງປາກລ້ຽງທ້ອງ ລ້ຽງລູກລ້ຽງເຕົ້າ ລາວກໍໄປບໍ່ໄດ້. ອັນນີ້ເພິ່ນວ່າຕົກອັບ ບ່ອນວ່າຄວາມຈຳເປັນຫັ້ນນະ. ຄັນໄປພັດລູກເດ້ ຊິກິນຊິຫຍັງໄປໃສ ວ່າຂໍອະນຸຍາດນຳເດີ ເພາະວ່ານັບຂຶ້ນແຕ່ ຂີ້ຍ່ຽວ ຂີ້ຍ່ຽວ ຖ່າຍໜັກຖ່າຍເບົາພຸ້ນລະ ກໍໄດ້ແມ່ນຜູ້ເປັນພໍ່ໝົດ. ລະເປັນຜູ້ຍິງອາຍຸເທົ່າໃດຮະ? ຜູ້ເຕ້ຍຫັ້ນບໍ? ແມ່ນລະ 17 ແລະ 17 ປີ. ໂອ້ ອາຍຸ 17 ປີ ແຕ່ເພິ່ນເປັນຄົນໂຕອ້ວນ. ໂອ້ ພໍ່ປະໂຕນ້ອຍໆ ສົມມຸດວ່າໂຈມຂີ້ໂຈມຍ່ຽວນີ້ກໍຍາກເຕີບຫັ້ນນະເນາະ. ໂອ້ ເຕີບແລ້ວ. ຫາກແຄ່ໃດລາວກໍມັນເກີດກັບໂຕລາວ. ອັນນີ້ລະຢາກເວົ້າໃຫ້ທ່ານຜູ້ຊົມຟັງໜຶ່ງ ແຕ່ວ່າຄົນເຮົາເກີດມາກໍບໍ່ໄດ້ປາດຖະໜາຢາກເປັນເນາະ. ບໍ່ໄດ້ເກີດຖະໜາຢາກເປັນ ແຕ່ໃຫ້ໃດມັນເກີດໃສ່ແລ້ວ ເກີດໃສ່ກັບໂຕເຮົາເອງແລ້ວ. ໃຜກໍເກີດມາກໍຢາກລ່ຳຢາກລວຍເນາະ ຢາກຮັ່ງຢາກມີ. ບາດນີ້ມັນມາເກີດໃສ່ແລ້ວ. ໄດ້ເຂົ້າມາຮອດບ່ອນເພິ່ນຢູ່ເພິ່ນເຊົາແລ້ວ. ສາງນີ້ກໍມຸງສັງກະສີອາລູຊິງຄັກແນ່ ແຕ່ກໍຍັງ ມັນກໍຍັງມີບ່ອນຮົ່ວເນາະ ເພາະວ່າມັນກໍຫຼາຍພາຫຼາຍປີມັນແລ້ວ. ແຕ່ເຈົ້າຂອງໂກດັງເພິ່ນນີ້ກໍເສຍຊີວິດແລ້ວ ຍັງເຫຼືອແຕ່ລູກຫຼານຄອບຄົວ ລູກເມຍເພິ່ນນັ້ນລະ. ເພິ່ນກໍເລີຍອີ່ຕົນ ອີ່ຕົນລຸງໃໝ່ ອີ່ຕົນອັນນາງລູກສາວເພິ່ນນີ້ລະ ຢູ່ປ່າຢູ່ດົງເນາະ ຢູ່ພຸ້ນລະມັນເປັນກະທ່ອມ ກະທ່ອມໄມ້. ເອົາ ສະບາຍດີລະ. ໂອ້ ມີແຮງເພິ່ນນາງ. ສະບາຍດີ ສະບາຍດີນາງ. ຍັງບໍ່ຮູ້ເວົ້າ. ກິນເຂົ້າງາຍແລ້ວບໍ່ນາງ? ກິນແລ້ວບໍ່? ກິນເຂົ້າງາຍລະ? ບໍ່ຮູ້ເວົ້າ. ຮະ? ໂອ້ ກິນແລ້ວບອກເພິ່ນເດີ ບອກຜູ້ໃຫຍ່ເພິ່ນເດີ. ກິນແລ້ວ. ກິນແລ້ວລະວ່າ ສະບາຍເນາະ ບໍ່ໄດ້ຂຶ້ນເຮືອນສູງເນາະ ບາດນີ້ເນາະ ບໍ່ໄດ້ຍາກເນາະ. ອັນນີ້ແຫຼະຄືລູກສາວເພິ່ນອາຍຸ 17 ປີເດີ ເປັນຜູ້ຍິງ ເພິ່ນກະປະບໍ່ໄດ້ ປະບໍ່ໄດ້ ຢາກໄປຫາເງິນຫາຄຳກະໄປບໍ່ໄດ້ແລ້ວ ຄາລູກເນາະ. ມັນອັດຕະຄັດເທົ່າໃດໃດ ຖ້າຜູ້ໃດຮັກຮູ້ຮັກເຫັນແລ້ວກະຊ່ວຍເຫຼືອມາເດີ. ເພິ່ນໄດ້ທຸກຈົນອີ່ຫຼີເດີ. ນັ່ງເຈຍໆ ລູກເພິ່ນມາກິນນຳນີ້. ອ່ະ ສະບາຍດີອາຈານ ອາຈານມາພ້ອມ ມາ ອາຈານຄຳມ່ວນໂນດແລ້ວ. ອາຈານຄຳມ່ວນເພິ່ນກໍຫາຍໜ້າຫາຍຕາໄປຫຼາຍເຕີບ ເປັນປີ ເປັນປີປາຍພຸ້ນນະ ເພິ່ນກໍເດີ. ສະບາຍດີ ສະບາຍດີແຮງເພິ່ນ ລູກນີ້ ຟັງເຂົາຢູ່ເຕີ ດຽວມາເພ້ ດຽວມາເພິ່ນເພ້. ສະບາຍດີລະ ຫຼາຍໆ ດຽວໄປຫຍັງມາ. ດຽວມາຫາເພິ່ນເພ້ລູກ. ເພິ່ນກະບໍ່ແມ່ນພິການທຳມະດາເດ້ ເພິ່ນກະເວົ້າເລື່ອງອັນນັ້ນນະ. ດຽວມາຫາເພິ່ນ ດຽວມາກ້ອງນະ ເວົ້າເລື່ອງມັນສະໝອງ ໂທລະສັບອະລູກ. ເລື່ອງມັນສະໝອງມັນກໍປ່ຽນແປງໄປເນາະ. ນີ້ເງິນເພິ່ນໃຫ້ເດີ ໄວ້ຊື້ນົມນີ້ ເງິນໄວ້ຊື້ນົມເດີ. ເດີ ເອົາເງິນໃຫ້ ຂອບໃຈເພິ່ນແມ່ລະ ຂອບໃຈເພິ່ນ ຂອບໃຈເພິ່ນລະ. ມ່ວນດູ ຂອບໃຈ ມັນບໍ່ຮູ້. ບາດມັນຍັງເວົ້າໄດ້ຢູ່ ອັນນີ້ລະ ປາກຮ້ອງເພງເກັ່ງ. ຄືວ່າເພິ່ນກະຄາໂຕນີ້ລະ ລຸງໃໝ່ຢາກໄປຊອກຢູ່ຫາກິນ ຫາເງິນຫາຄຳ ກະຄານຳລູກ ອັນນີ້ລະປະບໍ່ໄດ້. ແຕ່ຜູ້ຊາຍເຮົາຍັງປະໄປໄດ້ໝົດມື້ໝົດເວັນ. ແຕ່ຜ່ານມາແຮ່ງເຕັກແລ້ວເນາະ. ແມ່ນແຫຼະ ຢູ່ປ່າຢູ່ດົງ ຜູ້ບໍ່ມີເຮືອນໃຜແມ້ແຕ່ແມັດດຽວ ຟືນໄຟກໍບໍ່ມີ. ອັນນີ້ຍັງໄຄແລ້ວເດ້ ເພິ່ນກະເລີຍມີດອກຟືນດອກໄຟໄຕ້ກາງຄ່ຳກາງຄືນ. ແຕ່ກ່ອນບໍ່ມີອີ່ຫຼີໃດ ຢູ່ກາງປ່າ. ໄປຕະຫຼາດກໍຈັກແລ່ນຈັກອັນນັ້ນອັນ ຍ່າງແລ້ວ ຟ້າວ ເພາະວ່າລູກຢູ່ຜູ້ດຽວ ຈັກຄິດແນວໃດເນາະ. ຜູ້ຍ່າຜູ້ຍິງຊ້ຳຫັ້ນນະ ທ່ານຜູ້ຊົມເອີຍ. ອັນນີ້ກໍເຫັນໃຈນຳກັນເດີ ຜູ້ໃຫຍ່ໃຈບຸນເນາະ ຖ້າຜູ້ໃດເຫັນກໍຢາກ ມາເຮັດໃສ່ແລ້ວເຂົາວ່າ ຂໍ ໂອ້ຍ ນອນນຳລູກ ເຮັດໃສ່ລູກ ໂອ້ຍ ບ້ານ ຊ່ວຍ ກະລຸນາ ທຳ ເຮັດອັນໃດກໍເຮັດເນາະ ຊິຝາກອັນໃດ ຊິເບິ່ງແຍງເພິ່ນດ້ານໃດ ແລ້ວກໍໃຫ້ຕິດຕໍ່ມາເດີ ຫຼືວ່າຕິດຕໍ່ມາທາງຄອມເມັນກໍໄດ້ ຂອງຊ່ອງຂອງພໍ່ບ້ານພະເລາະນັ້ນລະ ທີມງານກັບນ້ຳບ່າວຄຳມ່ວນ ເພິ່ນມາຢ້ຽມມາຄອຍເພິ່ນ ດົນລະ ເປັນປີລະ ບໍ່ໄດ້ມາຢ້ຽມມາຄອຍເພິ່ນ. ອັນນີ້ເພິ່ນກະໄຄໆແດ່ບາດນີ້ເນາະ ນີ້ໄຄໆແດ່ ເພິ່ນກະໄດ້ລໍເຂັງແລ້ວ ຄັນວ່າໄດ້ກະພໍສຸກໄປຕາມໝູ່ນີ້ກະໄດ້ ແຕ່ກີ້ລະມັນສຸກບໍ່ໄດ້ແລ້ວ ມັນຢູ່ກາງປ່າ ບໍ່ມີເດີ່ນມີຫຍັງ. ອັນນີ້ກໍພາກທາງພາກລັດລະວ່າເນາະ. ເຈົ້າ ເຈົ້າ. ທາງພາກລັດເພິ່ນກະ ຊ່າງອັນນັ້ນເພິ່ນກະໄດ້ຊ່ວຍເຫຼືອແຕ່ຊ່ຳນີ້ແຫຼະ ໄດ້ລໍເຂັງມາລະຫຼາຍປີລະ ແຕ່ຜ່ານມາຫັ້ນກະບໍ່ແມ່ນປະໝາດເພິ່ນດອກ ໄດ້ຢູ່ ກໍແຕ່ວ່າໃຊ້ບໍ່ໄດ້ ມັນບໍ່ມີນະ ມັນບໍ່ມີເດີ່ນເອົາໄປ ເຮືອນກໍເຮືອນໄມ້. ກໍໄປຢູ່ໃນປ່າ. ຂີ່ແນວນີ້ກໍໄປໄດ້ແລ້ວບາດນີ້ເດີ ມັນມີເດີ່ນມີຫຍັງລະ. ຫາກທໍ່ແຕ່ວ່າຢາກຄິດຢາກໄດ້ເຮືອນໃຫ້ເພິ່ນຢູ່ຈັກເລັກຈັກນ້ອຍ. ກິນແລ້ວເຂົ້າ ຫັ້ນເດີ ຫັ້ນເດີ. ເອົາມືລົງ. ອັນນີ້ແຫຼະພໍ່ເພິ່ນເດີ ພໍ່ເພິ່ນ ພໍ່ເພິ່ນນ້ອຍໆ ລູກພັດອ້ວນ ຍາກແຫຼະ ລຳບາກແຫຼະ ໂຈມໄປຂີ້ໄປຍ່ຽວເນາະ ເວົ້າຂໍໂທດນຳ ເດີ ເອົາ ມາຮອດນີ້ແລ້ວກໍທັງໝົດທັງມວນເນາະ ການມາຢ້ຽມຢາມລຸງໄໝ ພົ້ນທຸກພົ້ນຕົກອັບຫັ້ນລະ ແລ້ວກະທັງໝົດທັງມວນກະໄດ້ເຂົ້າໄປເບິ່ງລູກແຊ່ລູກສາວເພິ່ນເນາະ ຖ່າຍທຳຕ່າງໆຫັ້ນລະ ກະມາຮອດນີ້ກະຂໍອະນຸຍາດນຳທ່ານຜູ້ຊົມ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າຈະພາທ່ານຜູ້ຊົມເນາະ ໄປຮູ້ໄປເຫັນອີກຫຼາຍໆບ່ອນເນາະ ຄຳວ່າສະບາຍດີ ສະຫວັດດີ.